ມື້ນີ້ຊິມາກິນເຂົ້າປຽກນ້ຳຕົກໝູກອບ ຢູ່ທີ່ຮ້ານເຈດາ 888 ເຝີ ແລະ ອາຫານຕາມສັ່ງທຸກຄົນ. ເຊິ່ງມື້ນີ້ເຮົາກະຖືວ່າມີໂອກາດດີເນາະ ໄດ້ມາກິນອາຫານຮ້ານເພິ່ນເປັນຄັ້ງແລກເດ້ທຸກຄົນ. ໄດ້ຍິນວ່າມັນແຊບ ມາເບິ່ງແລ້ວໜ້າຕາກໍ ໂອ້ໂຫ ເປັນຕາແຊບອີ່ຫຼີທຸກຄົນ. ເຂົ້າປຽກນ້ຳຕົກໝູກອບ. ພໍແລ້ວກໍລອງຊິມເບິ່ງກ່ອນທຸກຄົນວ່າແຊບສ່ຳໃດເນາະ. ຫຼັງຈາກທີ່ວ່າເຮົາຊິມເຂົ້າໄປແລ້ວ ຄຳທຳອິດກໍຄື ໂອ້ໂຫ ຮູ້ສຶກວ່າແຊບຫຼາຍທຸກຄົນ ຮ້ານນີ້ນະ. ເທື່ອໜ້າກໍຊິໄດ້ມາກິນຮ້ານນີ້ແຫຼະທຸກຄົນ. ນີ້ກໍຄືເຂົ້າປຽກໝູກອບນ້ຳຂຸ້ນ ຢູ່ທີ່ຮ້ານເຈດານັ້ນເອງທຸກຄົນ. ໜ້າຕາໜ້າກິນຂະໜາດເລີຍ. ຖ້າພີ່ນ້ອງທ່ານໃດສົນໃຈຢາກມາຮ້ານເຈດາ 888 ເທື່ອໜ້າ ດຽວເຮົາຊິຣີວິວເສັ້ນທາງໃຫ້ທຸກຄົນໄດ້ເບິ່ງນຳກັນທຸກຄົນ. ຮ້ານນີ້ແຊບອີ່ຫຼີ.